ສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນທີ່ນັບຖື ແລະ ຮັກແພງທັງຫຼາຍ. ມື້ນີ້ເຟືອງໄດ້ກັບມາຢາມບ້ານເກີດເມືອງນອນ ຢູ່ເຂດນອກເຂດຊົນນະບົດ, ນ້ຳບໍ່ໄຫຼໄຟສະຫວ່າງບໍ່ມີເນາະ, ທາງດີກໍບໍ່ມີ, ສັນຍານເນັດກໍບໍ່ມີ, ມີແຕ່ສັນຍານຕັ້ງໂຕະທຳມະດາ. ສັນຍານຕັ້ງໂຕະກໍມີບາງເຂດບາງບ່ອນຊື່ໆ, ມັນບໍ່ໄດ້ມີທຸກບ່ອນ. ເຊິ່ງມື້ນີ້ຈຸດປະສົງເຟືອງຈະພາພີ່ນ້ອງໄປກິນເຂົ້າປ່າຢູ່ແຄມໜອງ. ກ່ອນອື່ນນັ້ນເຟືອງໄດ້ເລາະຖ່າຍຮູບຕາມບໍລິເວນແຖວໃນບ້ານເນາະ. ອັນພີ່ນ້ອງເຫັນເຮືອນໂຕນີ້ແມ່ນ ມັນບໍ່ແມ່ນເຮືອນແລ້ວ ມັນເປັນໂຮງຮຽນ. ໂຕນີ້ມັນຈະເປັນໂຮງຮຽນເກົ່າແຕ່ກີ້ ສະໄໝເຟືອງຮຽນ ປ.1 ປ.2. ສະໄໝນັ້ນເຟືອງຮຽນ ປ.1 ປ.2 ຫັ້ນ ຈະເປັນໂຮງຮຽນໂຕນີ້ແຫຼະ. ໂຕນີ້ເຂົາບໍ່ເຮັດໂຮງຮຽນແລ້ວ, ເຂົາເຈົ້າຈະເຮັດໂຮງຮຽນຢູ່ອັນຕີນບ້ານເນາະ. ໂຕນີ້ມັນຈະເປັນສະໂມສອນບ້ານ. ຢູ່ບໍລິເວນອ້ອມບ້ານພູທາງໜ້າ ມັນຈະເປັນສວນໄຮ່ເຂົ້າ ແລ້ວກະໄຮ່ສາລີເນາະ ຂອງເຂົາເຈົ້າ, ແຕ່ບໍ່ແມ່ນອັນນ່າ ສວນໄຮ່ຂອງຂ້ອຍເນາະ. ສວນໄຮ່ຂອງຂ້ອຍ ອ້າຍຂ້ອຍກັບແມ່ຂ້ອຍຈະເຮັດຢູ່ ເອົາໄກໜ້ອຍໜຶ່ງເນາະ, ຄັນເຮົາຍ່າງໄປກໍປະມານເກືອບຊົ່ວໂມງນັ້ນແຫຼະ. ແຖວນີ້ຈະເປັນອັນສວນ ຈະເປັນໄຮ່ຂອງອັນຄົນມົ້ງຢູ່ບ້ານເໜືອເນາະ. ເບິ່ງແມ ປໍ ຊົມວິວທຳມະຊາດຄວາມງາມພີ່ນ້ອງ. ເມືອບ້ານຍາມໃດນີ້ ໂອ້ຍ ຄິດເຫັນຕອນຕົວເອງຍັງນ້ອຍ ມັກເລາະປ່າຕະຫຼອດ. ເຊິ່ງທາງລົດນີ້ກໍຈະປະມານນີ້ແຫຼະພີ່ນ້ອງ, ບໍ່ແມ່ນທາງຫຼູຫຼາ ທາງປູຢາງປູຫີນແມ່ນຫຍັງ, ມັນຈະເປັນທາງດິນແດງ. ຄັນຝົນຕົກມານີ້ ປາໂທ້ ບໍ່ເປັນຕາໄປເລີຍ, ຂີ່ລົດບໍ່ໄດ້ເລີຍ, ເປັນລົດໃຫຍ່ລົດຈັກມັນກໍຂີ່ບໍ່ໄດ້ ເພາະຂີ້ຕົມມັນຫຼາຍ. ຕອນນີ້ເຟືອງພານ້ອງໆກັບຫຼານໄທບ້ານຫັ້ນ ຂີ່ລົດເລາະຖ່າຍຊົມວິວຕາມແຄມທາງເນາະ, ກໍຈະປະມານນີ້ແຫຼະ. ແລ້ວໂຕນີ້ຈະເປັນໜອງປາຂອງເອື້ອຍເຟືອງເນາະ, ຢູ່ໝໍ້ບ້ານນີ້ແຫຼະ. ພໍດີເຟືອງວ່າຢາກກິນປາໜອງ, ເອື້ອຍກໍເລີຍບອກໃຫ້ລົງໄປເອົາປາໄດ້ເນາະ. ແຕ່ວ່າເທື່ອນີ້ຫັ້ນເຟືອງຈະບໍ່ໄດ້ງົມປາ ຈັບປາໃຫ້ພີ່ນ້ອງເບິ່ງເນາະ, ເພາະວ່າບໍ່ໄດ້ຖ່າຍຫຼາຍ ມີແຕ່ສ່ຳນີ້. ກົກໝາກມີໂຕນີ້ກໍເປັນກົກໝາກມີອັນຢູ່ສວນຂ້ອຍຫົວບ້ານເນາະ. ໂອເຄ ຂໍຂອບໃຈສຳລັບຄລິບນີ້. ຝາກກົດໄລ ກົດແຊ ກົດຕິດຕາມໃຫ້ເຟືອງແດ່ເດີ, ເປັນກຳລັງໃຈເຮັດຄລິບຕໍ່ໄປເດີ. ຂໍຂອບໃຈ.